ປ້າ ອັນນີ້ມັນຕົ້ນຜັກກາດຫວາ ເນາະ. ຜັກຊີລ້ອມນະ. ປ້າ ຍຸງ ປ້າ ໂອ້ ຊ້ຳໂຕເຜິ້ງ. ໂອ້ ພີ່ນ້ອງເອີຍ ຈັກລັກກິນເຮົາປ່ອນໃດພຸ້ນ ເລືອດຈົນຟົ້ງ. ເອົາ ສະບາຍດີເດີພີ່ນ້ອງ ວິວແລງໆຂອງຣັດເຊຍ ວັນພຸດທີ 28 ພີ່ນ້ອງ ເດືອນພຶດສະພາ. ເຮົາຊິມາຍ່າງຫຼິ້ນ ພໍດີເລີກວຽກ ແລ້ວກະຊິອອກມາຍ່າງຫຼິ້ນໜ້ອຍໜຶ່ງ ແລ້ວກະຊິເລົ່າປະສົບການໂຕເອງ ທີ່ການມາໃຊ້ຊີວິດຢູ່ຣັດເຊຍນີ້ເນາະ 4 ປີ 5 ກັບປີນີ້ແລ້ວພີ່ນ້ອງ ໄດ້ 5 ປີກັບປີນີ້ແລ້ວ. ແລ້ວກະຢາກມາເລົ່າປະສົບການຕົນເອງ ແລ້ວກະຢາກແນະນຳລຸ້ນນ້ອງທີ່ກຳລັງຈະມາສຶກສາຮ່ຳຮຽນຢູ່ຣັດເຊຍເນາະ ຜູ້ທີ່ເພິ່ນແລ່ນໄດ້ທຶນຂອງຣັດເຊຍເນາະ ຢູ່ບ້ານເຮົາ. ແລ້ວກະຢາກອະທິບາຍແບບວ່າຢູ່ຣັດເຊຍເປັນແນວໃດຊີ້ນະພີ່ນ້ອງ. ເຮົາຢາກອະທິບາຍໃຫ້ລຸ້ນນ້ອງທີ່ກຳລັງຈະມາ ວ່າຕ້ອງກຽມອີ່ຫຍັງແດ່ພີ່ນ້ອງຊີ້ນະ. ຖ້າຜູ້ໃດສົນໃຈກະມາເນາະ ຣັດເຊຍພີ່ນ້ອງເອີຍ ມັນມີທຶນຟຣີ ເພິ່ນໃຫ້ທຶນຄົນລາວເຮົາມາຮຽນມາສຶກສາຢູ່ຣັດເຊຍ ຫຼືວ່າເຫັນເພິ່ນເອົາລົງແມ່ນ 100 ທຶນເບາະພີ່ນ້ອງ ມີ 100 ທຶນທົ່ວປະເທດລາວເຮົາ. ບາງເທື່ອມັນກໍໜ້າຈະກາຍນັ້ນເນາະ. ຖ້າຜູ້ໃດສົນໃຈກໍແມ່ນມາສຶກສາຮ່ຳຮຽນຢູ່ຣັດເຊຍໄດ້ ຫຼືວ່າແລ່ນທຶນໄດ້ ແລ້ວກໍໄດ້ມາຮຽນເນາະພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ຕິດຕາມຊ່ອງບ້ານນາພູເຂົາຄວາຍຢູ່ ຕິດຕາມເຮົາທີ່ໃຊ້ຊີວິດຢູ່ຣັດເຊຍນີ້ເນາະພີ່ນ້ອງ. ມື້ນີ້ເຮົາກໍຊິມາຍ່າງຫຼິ້ນປ່າເນາະ ເພາະວ່າປ່າບ້ານເພິ່ນສະອາດຕາເດ້. ລະດູນີ້ ເພື່ອມີເຫັດມີຜັກໃຫ້ເຮົາເກັບແດ່ ແລ້ວກໍຈະມາເລົ່າແບບປະສົບການຕົວເອງເນາະພີ່ນ້ອງ ປະສົບການຊີວິດຂອງຕົວເອງທີ່ມາຢູ່ຣັດເຊຍນີ້ ຖືວ່າໄດ້ 5 ປີແລ້ວເດ້ພີ່ນ້ອງເອີຍ ໄດ້ 5 ປີແລ້ວ. ແລ້ວກໍຢາກຝາກປະສົບການຂອງຕົວເອງໃຫ້ລຸ້ນນ້ອງຜູ້ທີ່ກຳລັງຈະມາສຶກສາຮ່ຳຮຽນຢູ່ຣັດເຊຍນີ້ ຜູ້ທີ່ແລ່ນທຶນໄດ້ ຫຼືວ່າຜູ້ທີ່ກຳລັງແລ່ນຢູ່ ຫຼືວ່າສົກຮຽນໃໝ່ໆທີ່ຈະມາຮອດນີ້ເນາະ ເດືອນ 10 ເດືອນ 9 ເດືອນ 10 ນີ້ເນາະ ເພິ່ນຈະເປີດສົກຮຽນໃໝ່. ຢາກຝາກບອກວ່າໃຫ້ກຽມຈິດກຽມໃຈມາດີໆເນາະ ເຮົາບໍ່ໄດ້ມາຮຽນຕ່າງປະເທດ ມັນບໍ່ໄດ້ໃຊ້ຊີວິດທີ່ສວຍຫຼູເດ້ພີ່ນ້ອງເອີຍ. ຊາໂຕເອງເຈີມານີ້ ຖືວ່າຮຽນຢູ່ຣັດເຊຍຖືວ່າໜັກເດ້ ເພິ່ນມັກແຮງ ແລ້ວແມ່ນກົດລະບຽບພີ່ນ້ອງ ຄົນຣັດເຊຍເພິ່ນເຄັ່ງຄັດກົດລະບຽບ. ແລ້ວກະການກິນຢູ່ ການກິນຢູ່ກະຕ່າງກັນເນາະ ກັບບ້ານເຮົາຕ່າງຫຼາຍເດ້. ການໃຊ້ຊີວິດຖືວ່າຕ່າງຫຼາຍກັບບ້ານເຮົາກັບບ້ານເພິ່ນ. ແລ້ວກະແມ່ນເຮົາມາຮຽນຢູ່ຣັດເຊຍ ເຮົາມີເງິນເດືອນກິນ ແລ້ວກະທຶນຟຣີຊີ້ນະ ທຶນຂອງລັດຖະບານເພິ່ນເນາະ ເປັນທຶນຟຣີ. ແຕ່ເຮົາບໍ່ໃຫ້ຄິດວ່າແບບວ່າມາຮຽນຕ່າງປະເທດແລ້ວຊິແບບໃຊ້ຊີວິດທີ່ສວຍຫຼູນະ ບໍ່ແມ່ນ ຢ່າໄປຄິດແນວນັ້ນນະ. ໂຮງຮຽນແບບທຸກໂຮງຮຽນເນາະ ເພິ່ນຈະສອນໃຫ້ເຮົາມີຄວາມອົດທົນ ແລ້ວກະມີກິດຈະກຳກັບໝູ່ເພື່ອນ ເພາະວ່າໂຮງຮຽນເຮົາຢູ່ມັນເປັນໂຮງຮຽນໃຫຍ່ ມີຫຼາຍໆປະເທດມາຮຽນເນາະພີ່ນ້ອງ ຫຼາຍໆປະເທດ. ໂຮງຮຽນເຮົາເປັນ 30 ປາຍປະເທດພີ່ນ້ອງມາຮຽນ. ແລ້ວຢາກຝາກບອກລຸ້ນນ້ອງຫັ້ນວ່າ ຖ້າໃຜຊິຄິດມາຮຽນ ຫຼືຜູ້ໃດທີ່ແລ່ນທຶນໄດ້ແລ້ວ ໃຫ້ຕັ້ງໃຈກຽມເອົາຈິດໃຈຄວາມອົດທົນຫັ້ນມາຫຼາຍໆ ເພາະວ່າເຮົາກໍບໍ່ຮູ້ວ່າເຮົາຮຽນ ແລ້ວເຮົາຈະໄດ້ກັບບ້ານມື້ໃດ ເຜີໆອາດຈະເປັນ 4-5 ປີ ຫຼືວ່າຈົນຮຽນຈົບແລ້ວຈັ່ງໄດ້ກັບກໍມີ. ເພາະວ່າບ້ານເພິ່ນລະເປັນແນວນີ້ເນາະພີ່ນ້ອງເອີຍ. ແມ່ນເຮົາມາຮຽນເນາະ ຄືເຮົານີ້ ຕອນນີ້ເຮົາເປັນຮຽນໄດ້ປີທີ 4 ແລ້ວພີ່ນ້ອງ ແລ້ວກະຮຽນຢູ່ປີ 4 ແລ້ວ ແລ້ວກະເຮົາບໍ່ໄດ້ພັກຢູ່ໃນຫໍພັກ ເຮົາມາພັກຢູ່ນອກພີ່ນ້ອງ ເພາະວ່າປີໃຫຍ່ແລ້ວເພິ່ນຈະປ່ອຍ ເຮົາມາຢູ່ຫຼາຍປີແລ້ວເພິ່ນຈະປ່ອຍໃຫ້ເຮົາອອກມາຢູ່ນອກ. ຖ້າເຮົາຍັງມາໃໝ່ໆນີ້ ເພິ່ນຈະໃຫ້ຕັ້ງໃຈຮຽນ ໃຫ້ປະຕິບັດລະບຽບວິໄນຢູ່ໃນໂຮງຮຽນຫັ້ນເນາະ ຈົນຮອດ 2-3 ປີແລ້ວເພິ່ນ ເຮົາໄດ້ພາສາແລ້ວເຮົາມີຄວາມລຶ້ງໜ້ອຍໜຶ່ງ ບໍ່ໃຫ້ໄດ້ຫຼາຍກໍໄດ້ ຮຽນພາສາຣັດເຊຍພີ່ນ້ອງ ໄດ້ເລັກໆນ້ອຍໆກໍໄດ້. ຄັນຜູ້ໃດສະໝອງດີເກັ່ງ ຕັ້ງໃຈຮຽນກໍຈະໄດ້ຫຼາຍ. ເພາະວ່າບ້ານເພິ່ນມັນເປັນປະເທດທີ່ໃຫຍ່ເນາະພີ່ນ້ອງ ແລ້ວເພິ່ນກໍຕ້ອນຮັບຫຼາຍໆໂຮງຮຽນ ຫຼາຍໆປະເທດມາສຶກສາ. ເຮົາຮ່ວມກັນ ເຮົາກໍໄດ້ໃຊ້ຈິດ ຊີວິດກິດຈະກຳກັບໝູ່ເພື່ອນໃນໂຮງຮຽນຫຼາຍ ກະຢາກເລົ່າປະຫວັດຊີວິດຕົນເອງເນາະ ຝາກໃຫ້ລຸ້ນນ້ອງທີ່ກຳລັງຈະມາ. ບໍ່ໃຫ້ກຽມຫຍັງແຫຼະພີ່ນ້ອງເອີຍ ໃຫ້ກຽມຈິດກຽມໃຈ ກຽມຄວາມອົດທົນຢ່າງດຽວ ມາຢູ່ຣັດເຊຍ. ປ່າໄມ້ບ້ານເພິ່ນນີ້ ປ້າ ສະອາດເດ້ພີ່ນ້ອງ. ຫາກກໍຕັ້ງແຕ່ຕອນລະດູໜາວແລ້ວ ເຮົາກໍຍັງບໍ່ໄດ້ມາເລີຍລະດູນີ້. ຫາກກໍມາມື້ນີ້ຄັ້ງແລກ ເຮົາກໍວ່າຊິມາແບບ ເພື່ອເຫັນສັດປ່າ ເຮົາຈະຖ່າຍໃຫ້ພີ່ນ້ອງເບິ່ງ. ບ້ານເພິ່ນອຸດົມສົມບູນ ນົກໜູນີ້ເຕັມເລີຍ. ບາງເທື່ອເຮົາເຫັນຮອດໂຕກະຮອກເນາະພີ່ນ້ອງ ເພິ່ນບໍ່ຄ່ອຍຫຼາຍ ເປັນໂຕກະຮອກ. ເຮົາຄິດວ່າມາແລ້ວຊິເຫັນ ແລ້ວກໍມາຍ່າງປ່າ ແລ້ວກໍຊິເລົ່າຊີວິດຂອງຕົນເອງທີ່ມາຢູ່ຣັດເຊຍນີ້ເນາະພີ່ນ້ອງເອີຍ ໃຫ້ຜູ້ທີ່ກຳລັງຈະມາຮຽນ ຫຼືວ່າມາເຮັດວຽກຢູ່ພີ້ ໄດ້ຮູ້ວ່າຢູ່ຣັດເຊຍກໍບໍ່ໄດ້ຊີວິດໄດ້ງ່າຍເດີ. ແມ່ນເຮົາມີເງິນເດືອນກິນ ແລ້ວກໍສິນຄ້າບ້ານເພິ່ນແມ່ນແທ້ບໍ່ແພງພີ່ນ້ອງ ຫຼືວ່າເງິນເດືອນທີ່ເພິ່ນເອົາໃຫ້ເຮົາກໍໜ້າຈະພໍໃຊ້ພໍຈ່າຍໃນການຊື້ຢູ່ຊື້ກິນ ເພາະວ່າເຮົາກິນອາຫານເພິ່ນບໍ່ໄດ້ ແລ້ວເຮົາກໍຈະໄດ້ຊື້ມາແຕ່ງ. ຄືໂຕເຮົານີ້ເນາະ ໄດ້ອອກຕະຫຼາດທຸກທິດເນາະ ກັບໝູ່ເພື່ອນ ໄດ້ອອກຕະຫຼາດຊື້ກິນທຸກທິດ. ຄົນບ້ານເພິ່ນມາຫຼິ້ນກິລາຂະໜາດໃດພີ່ນ້ອງ ຫຼາຍເດ້. ຫາກລະດູນີ້ແມ່ນຍຸງເດີພີ່ນ້ອງ ຍຸງຫຼາຍຂະໜາດ. ນີ້ເຮົາຍ່າງມານີ້ຍຸງຕອມໜ້າຕອມຕາ. ນີ້ບ້ານເພິ່ນຫຼິ້ນກິລາພີ່ນ້ອງ ເພິ່ນມັກກິລາເດ້ຄົນຣັດເຊຍນະ ມັກອີ່ຫຼີແທ້ກິລານະ. ມາຢູ່ນີ້ກໍຍັງມີວິຊາກິລາ ຖືວ່າແລ່ນ ຍັງມີວິຊາກິລາເດ້ ຮຽນນະ ຖືວ່າໜັກໜ່ວງຮຽນກິລາພີ່ນ້ອງເອີຍ. ເພິ່ນມັກສຸຂະພາບແຂງແຮງວ່າຊັ້ນຊະ ແບບຮ່າງກາຍໃຫ້ກຽມຄວາມພ້ອມຕະຫຼອດຊີ້ນະ. ຄົນຣັດເຊຍນະ ມີວິໄນ ອອກກຳລັງກາຍ. ຢູ່ໃນປ່າເດ້ ແຕ່ເພິ່ນນະກໍມາຫຼິ້ນຫຼາຍເດ້ພີ່ນ້ອງ. ຖືວ່າໃນປ່ານີ້ຖືວ່າມີຄວາມປອດໄພຮ້ອຍເລີຍພີ່ນ້ອງ ມີຕຳຫຼວດ ແລ້ວກໍມີກ້ອງວົງຈອນເຕັມທຸກມຸມເລີຍ ນຳເສົາໄຟ. ຜູ້ໃດມາກໍຖືວ່າມີຄວາມປອດໄພ ບໍ່ໃຫ້ຄິດຢ້ານຄິດຫຍັງເລີຍ ມາຢູ່ນີ້. ຖືວ່າອັນນີ້ເປັນປ່າແບບໝໍ້ໃນເມືອງນີ້ເນາະພີ່ນ້ອງ ເພາະວ່າບໍ່ໃຫ້ຢ້ານແບບວ່າສັດຮ້າຍສັດໃຫຍ່ ຖືວ່າບໍ່ມີ ເພາະວ່າເພິ່ນຈະເຮັດຕາໜ່າງອ້ອມໄວ້ຢູ່ແລ້ວ. ລະດູນັ້ນມາແລ້ວ ເຮົາຊິພາມາເກັບເຫັດຢູ່ນີ້ນະພີ່ນ້ອງ. ມັນຈະມີເຫັດມີຫຍັງຫຼາຍ ມີເຫັດ ມີຜັກ ຜັກກໍຫຼາຍພີ່ນ້ອງເອີຍ ຜັກນະ. ຫາກມື້ນີ້ເຮົາຊິບໍ່ໄດ້ເກັບຜັກ ຄັນເຫັນອັນຜັກແຊບເຮົາກໍຊິເອົາ. ເຢ້ຍ ຕົວເອງກໍມັກກິນຜັກເດ້ ຫາກເຫັນອັນຜັກແຊບກ່ອນຈັ່ງຊິເອົາ. ຖືວ່າດົນແລ້ວບໍ່ໄດ້ຍ່າງປ່ານີ້. ນີ້ ຜັກອີ່ຫຍັງອັນນີ້? ປ້າ ພີ່ນ້ອງ ຜັກປ່າຫຼາຍຂະໜາດ. ມື້ນີ້ມາຍ່າງປ່າ ປ້າ ຍຸງຫຼາຍນະ. ປ່າຜັກຊີລ້ອມໝົດເລີຍ ເປັນສວນເລີຍ. ມື້ໜ້າເດີ ຊິມາເກັບເອົາເດີ. ພໍດີເປັນດອກມັນ ພໍດີແຮງແຊບ ເອົາໄປໜຶ້ງກິນ. ໂຕໃດຮັກເປັນກິນລະເມັນໃຫ້ເຮົາແດ່ເດີ ທີ່ເອື້ອຍເພິ່ນທີ່ໃຊ້ຊີວິດຢູ່ຕ່າງແດນເນາະ ເພິ່ນພາເຮົາກິນຜັກ ເຮົາກໍບໍ່ຮູ້ເດ້ ຢູ່ຣັດເຊຍນີ້. ເຮົາມາເຮັດຢູທູບພີ້ເດ້ ຈັ່ງຮູ້ວ່າມີຜັກເປັນກິນ. ນີ້ ພາມາຍ່າງປ່າ ອາກາດສົດຊື່ນ. ເສຍດາຍແຕ່ມີຍຸງພີ່ນ້ອງ ຄັນບໍ່ມີຍຸງນີ້ຄັກ ຍຸງຫຼາຍຂະໜາດ. ມາຟັງສຽງນົກສຽງຫຍັງພີ່ນ້ອງ ຫຼາຍສຽງນົກສຽງຫຍັງ. ເຜີໆເຮົາອາດຈະເຫັນໂຕກະຮອກພີ່ນ້ອງ ເພາະວ່າຄົນບ້ານເພິ່ນຈະມາຫຼິ້ນກິລາເດ້ ເຮົາບໍ່ເປັນຕາຢ້ານເດ້ພີ່ນ້ອງ ມາເລາະພີ້ນະ ເພິ່ນຈະແລ່ນຫຼິ້ນກິລາ. ເຮົາກໍມາຢູ່ພີ້ກໍບໍ່ໄດ້ຊິເປັນຕາຢ້ານ ແລ້ວກໍບໍ່ມີສັດໃຫຍ່ສັດຮ້າຍເນາະ ເພາະວ່າຂອບເຂດນີ້ເພິ່ນຈະອ້ອມຮົ້ວ ອ້ອມຮົ້ວເຫຼັກ. ນີ້ພີ່ນ້ອງ ປ້າ ລະດູນັ້ນເຮົາວ່າຕ້ອງມີເຫັດແຫຼະພີ່ນ້ອງ. ຮອດລະດູນັ້ນມາມັນຈະມີເຫັດຫຼາຍເດ້. ວ້າວ ຄັກນະບ້ານເພິ່ນນະ. ນີ້ ຫາກເສຍທີແຕ່ມີຍຸງນະພີ່ນ້ອງ ຍຸງຫຼາຍ. ຍຸງຫຼາຍ ແລ້ວກໍໂຕໃຫຍ່. ນີ້ແຫຼະປ່າໄມ້ເພິ່ນ ສຽງນົກສຽງໜູເຕັມ. ວິວແລງໆເດີພີ່ນ້ອງເອີຍ. ຍ່າງປ່າສົດຊື່ນ. ມື້ນີ້ກໍກຽມມີດມານຳເດ້ ໃສ່ຖົງເປ້ຄືເກົ່າພີ່ນ້ອງ ເພາະວ່າເຮົາຈະບໍ່ໄດ້ໃສ່ກະຊ້າ ເພາະວ່າບໍ່ກ້າຫິ້ວເນາະພີ່ນ້ອງ ຢ້ານເພິ່ນ ຢ້ານອາຍເພິ່ນວ່າຊັ້ນຊະ. ເພາະວ່າຄົນບ້ານເພິ່ນບໍ່ກິນຜັກປ່າເດ້ ເພິ່ນກິນແຕ່ຜັກຢູ່ໃນຮ້ານ. ແມ່ນເຫັນບໍ່ໂຕນົກນະພີ່ນ້ອງ ນີ້. ປ້າ ຢາກມາ ຢາກມີເວລາມາຕອນສວຍເນາະ. ນີ້ເຫັນບໍ່ນົກນະ? ຈັກແມ່ນເປັນຜັກເປັນກິນບໍ່ເປັນກິນ. ນີ້ຄົນບ້ານເພິ່ນກໍມາຍ່າງ ເພິ່ນກໍເອົາຟົດໄມ້ໄລ່ຍຸງນີ້ເນາະ ຍຸງຫຼາຍນະ. ຍ່າງຟັງສຽງນົກ ຟັງປ່າໄມ້ບ້ານເພິ່ນ. ນີ້ ໄດ້ຍິນສຽງນົກບໍ່ພີ່ນ້ອງເອີຍ? ອອນຊອນຂະໜາດເຮົານະ. ປ້າ ບັດຍາມນັ້ນນະ ເຮົາຊິມາເກັບເຫັດເດີພີ່ນ້ອງເອີຍ. ມີແລ້ວບໍ່ ຄືຍັງບໍ່ຢາກເຂົ້າປ່ານະ ຍຸງນະ. ທຶນຟຣີ ແລ້ວກໍມີເງິນເດືອນກິນ ແຕ່ເງິນເດືອນເຮົາໄດ້ກໍຊິຖືກເງິນລາວເຮົາກໍຊິປະມານ 3 ລ້ານປາຍ 4 ລ້ານພີ່ນ້ອງ ເງິນເດືອນນະ. ແລ້ວເຮົາກໍມາເຊົ່າຫ້ອງຢູ່ກັບໝູ່ ຄ່າຫ້ອງແພງພີ່ນ້ອງ ຢູ່ຣັດເຊຍນະ. ປ້າ ນີ້ມັນຕົ້ນຜັກກາດຫວາເນາະ. ປ້າ ຄ່າຫ້ອງແພງຢູ່ຣັດເຊຍນະ ເຮົາເຊົ່າຫັ້ນແມ່ນເດືອນໜຶ່ງຖືກເປັນເງິນກີບບ້ານເຮົາແມ່ນ 6 ລ້ານພີ່ນ້ອງ 6 ລ້ານເກືອບ 7 ລ້ານ. ຄັນລວມຄ່າໄຟກໍຊິແມ່ນ 7 ລ້ານພີ່ນ້ອງ ຄ່ານ້ຳຄ່າໄຟນະ. ປ້າດ ເດ້ ຜັກຊີລ້ອມນະພີ່ນ້ອງ ແກ່ແລ້ວເປັນຊີ້ເດ້ ຜັກຊີລ້ອມນະ. ໂອ້ ຍຸງ ປ້າ ເຂົ້າປ່າຈົນບໍ່ໄດ້. ໂອ້ ສ່ຳໂຕເຜິ້ງ. ປ້າໂທ້ ນີ້ແຮ່ງທົ່ງກວ້າງຄັກເລີຍ. ປ້າ ຍຸງ ກວ້າງຄັກ ແມ່ນບ່ອນແບບພື້ນທີ່ແບບມາແລ່ນຫຼິ້ນພີ່ນ້ອງເອີຍ. ຄົນຣັດເຊຍເພິ່ນມາແລ່ນຫຼິ້ນ ພຸ້ນນະ ຍຸງນະ ເຫັນບໍ່? ຈັກເຮົາເລົ່າເວົ້າຮອດໃສລະມື້ກີ້ນີ້. ຄ່າຫ້ອງແພງພີ່ນ້ອງ ຄ່າຫ້ອງຢູ່ຣັດເຊຍເຮົາເຊົ່າແລ້ວແມ່ນເດືອນໜຶ່ງ 6 ລ້ານ ຖ້າແມ່ນຄ່ານ້ຳຄ່າໄຟກໍຊິ 7 ລ້ານພີ່ນ້ອງ ກໍຊິຖືກຢູ່ຜູ້ໜຶ່ງລ້ານປາຍ ເຮົາມາເຊົ່າພີ່ນ້ອງ. ເປັນຊີ້ນເປັນປາຖືກໃດ ເຮົາກໍບໍ່ຮູ້ວ່າ ເອົ້າ ຄືຖືກແທ້. ບ້ານເຮົາຊື້ເປັດໄກ່ນີ້ໂຕໜຶ່ງນີ້ ໂອ້ຍ ເງິນແສນໜຶ່ງຊິໄດ້ ບໍ່ໄດ້ກິນໄກ່ຊ້ຳບໍ່ຈັກ. ອັນນີ້ໄກ່ນີ້ໂຕໜຶ່ງນີ້ບໍ່ຮອດ 30 ພັນ ເພາະວ່າເງິນບ້ານເພິ່ນ 100 ຮູເບິນ 100 ຮູເບິນຈະຖືກຢູ່ 25 ພັນພີ່ນ້ອງ. ເຮົາຈະໄປຊື້ໄກ່ຍັງໄດ້ໂຕໜຶ່ງໃດ ເງິນ 25 ພັນນະ ເຮົາໄປຊື້ໄກ່ມາຕົ້ມກິນກັນຍັງໄດ້. ແລ້ວກໍເຂົ້າອັນຈ້າວນະພີ່ນ້ອງ ເຂົ້າຈ້າວກໍບໍ່ແພງ ຖົງໜຶ່ງກໍ ເຂົ້າຈ້າວຖົງໜຶ່ງນີ້ ຈະຖືກເງິນກີບເຮົາບ້ານເຮົາກໍ 10 ພັນພີ່ນ້ອງ 10 ພັນຫາ 13 ພັນ ເຂົ້າຈ້າວຖົງໜຶ່ງພີ່ນ້ອງ. ໂອ້ ເຮົາບໍ່ເຂົ້າໄປໃນເດີ ຍຸງໂພດ. ຊິຖ່າຍຫຼິ້ນຢູ່ນີ້ ແລ້ວກໍຊິອອກເມືອລະ. ເຮົາກໍມາຍ່າງເບິ່ງລວດລາວ ເບິ່ງເຫັດເບິ່ງຜັກແດ່ ແຕ່ຫາກຄືຊິເກັບບໍ່ໄດ້ລະ ຍຸງໂພດ ຢ້ານ. ເພາະວ່າມັກຍ່າງພີ່ນ້ອງ ໂຕເອງກໍຕ້ອງມັກຍ່າງ ແລ້ວກໍພໍໄດ້ມີຄລິບລົງໃຫ້ພີ່ນ້ອງເບິ່ງແດ່ຢູ່ບ້ານ. ແລ້ວກໍເຫັນມື້ນີ້ມາ ຢາກເລົ່າປະສົບການຕົນເອງໃຫ້ລຸ້ນນ້ອງທີ່ມາຮຽນ ເພາະວ່າໂຕເອງນີ້ເຄີຍມີຄວາມຮູ້ສຶກວ່າ ໂຕເອງຊິໄດ້ມາຮຽນຕ່າງປະເທດຫັ້ນນະ ຮູ້ສຶກດີໃຈ ກ່ອນຊິມາຫັ້ນໃດ໋. ແຕ່ຄັນມາແລ້ວແມ່ນ ໂທ້ ຄົນລະຟ້າເລີຍ ຄົນລະໂລກເລີຍ. ໜັກໜ່ວງຮຽນຢູ່ຣັດເຊຍພີ່ນ້ອງເອີຍ ປີທຳອິດກັບປີສອງ ປີສາມ. ຖືວ່າເຈີສຶກໜັກເລີຍ. ໜຶ່ງແມ່ນພາສາ, ສອງແມ່ນການກິນຢູ່, ສາມແລ້ວກໍແມ່ນໝູ່ຄູ່ທີ່ມາຮຽນ ມັນກໍມີຫຼາຍປະເທດ. ເຮົາກໍບໍ່ຮູ້ຈັກເຂົາເວົ້າພາສາຫຍັງ, ເຮົາກໍບໍ່ຮູ້ເຂົາເວົ້າພາສາຫຍັງ. ປານນົກເລີຍ, ປານນົກກິນໝາກໄຮ. ຈົນເທົ່າໝົດປີໜຶ່ງປີສອງມາແລ້ວເລີ່ມປັບເຂົ້າກັນ ແລ້ວກໍບ້ານເພິ່ນກໍແມ່ນລະບຽບເຄັ່ງພີ່ນ້ອງ. ເຮົາກໍບໍ່ໄດ້ມີສິດຊິມາຍ່າງເລາະເວີນໆໄດ້. ຈົນເທົ່າເຮົາມາຮຽນປີໃຫຍ່ ແລ້ວເຮົາຈຶ່ງມີໂອກາດໄດ້ລົມກັບຫົວໜ້າເພິ່ນ ແລ້ວກະຂໍໂຕໄປພັກຢູ່ນອກ ແລ້ວກະຈັ່ງຄ່ອຍມື້ອື່ນເຊົ້າແລ້ວຈຶ່ງໄປຮ່ຳຮຽນ. ແລ້ວກະເຮົາຈຶ່ງໄດ້ມາພັກຢູ່ນອກ ແລ້ວກະເປັນເວລາວັນເສົາວັນທິດ ບາງເທື່ອເຮົາກໍໄດ້ໄປເຮັດວຽກ ພໍໄດ້ເງິນມາຊື້ຢູ່ຊື້ກິນ. ເຮົາພັກຢູ່ນອກເດ້ ເຮົາໄດ້ໃຊ້ເງິນຫຼາຍ ເພາະວ່າເງິນເດືອນກໍບໍ່ພໍດອກພີ່ນ້ອງ. ບາງເທື່ອກໍໄດ້ເອົານຳທາງພໍ່ແມ່ຢູ່ບ້ານ. ແນວນີ້ແຫຼະ ເຮົາຢາກເລົ່າໃຫ້ພີ່ນ້ອງ ອັນລຸ້ນນ້ອງທີ່ມາຮຽນ ຢ່າໃຫ້ຄິດວ່າແບບມັນງ່າຍ. ໂອ້ ພີ່ນ້ອງເອີຍ ຈັກລັກກິນເຮົາປານໃດພຸ້ນ ເລືອດຈົນຟົ້ງ. ຍຸງບ້ານເພິ່ນໂຕໃຫຍ່ອີ່ຫຼີ ເປັນຕາຢ້ານ. ໂອ້ຍ ເມືອເດີພີ່ນ້ອງເອີຍ. ເອົາ ຖ່າຍໃຫ້ເບິ່ງ.